ເຊົ້າມາ ກາບສະບາຍດີພີ່ນ້ອງປ້ອງປາຍ ຍ່າງກັບປ່າໜໍ່ໄມ້ພີ່ນ້ອງມື້ນີ້ ນີ້ ມີແຕ່ໜໍ່ງາມໆ ເປັນບໍ່ຫຼາຍປານໃດ ມາ ເອົາໜໍ່ໄມ້ນຳກັນ ແກງໜໍ່ໄມ້ພີ່ນ້ອງມື້ນີ້ ໜໍ່ອົວໆເລີຍ ສອງສາມທິດກິນເທື່ອໜຶ່ງພີ່ນ້ອງເອີຍ ກິນຄູ່ມື້ຫຼາຍ ກິນຄູ່ທິດຫຼາຍກໍບໍ່ຄັກ. ນີ້ ພໍໄດ້ເກັບ ຫົດຢູ່ພີ່ນ້ອງ ນ້ຳກໍໄດ້ ແຕ່ວ່າໄກ່ເຄຍ ເຄຍແນວອັດແນວຫຍັງເຮົານີ້ແຫຼະ ຂີ້ອອກຂີ້ເຫຍື້ອ ເຄຍຝຸ່ນອອກ ພໍດີແກງຊັ້ນນີ້ ນີ້ໜໍ່ໃຫຍ່ກໍມີພີ່ນ້ອງ ຫາກບໍ່ມີສຽມ ຈັກສຽມແມ່ບ້ານຂ້ອຍເອົາໄປໄວ້ໃສ. ໄປແກງກິນຢູ່ສວນ ມາເດີ ມາເດີ ຜູ້ໃດຢາກອອກໄປສວນມາເດີມື້ນີ້ເດີ ໄປແກງຊຸມກັນ ອ້ອໆເລີຍນີ້ ທາງເທິງກໍມີພີ່ນ້ອງ ນະ ແກງແໜງມັນນີ້ແຊບພີ່ນ້ອງເອີຍ. ນີ້ ອັນນີ້ຈະເປັນກໍບົງຫວານເດີພີ່ນ້ອງ ບົງຫວານນີ້ກໍອອກບໍ່ຫຼາຍນີ້ ມີແຕ່ແໜງ ແຕ່ວ່າຍາມຝົນນີ້ ປາໂທ້ ກິນຈົນບໍ່ທັນພີ່ນ້ອງເອີຍ ບົງຫວານນະ ກັບເບື້ອງນັ້ນກໍຫຼາຍຢູ່ ຍ່າງໄປອອກໄປເບິ່ງເບື້ອງນັ້ນກ່ອນ. ອັນນີ້ແຫຼະຈະເປັນບົງຫວານເດີພີ່ນ້ອງ ບົງຫວານພັນນ້ຳເຜິ້ງ ນີ້ ຢູ່ເຮືອນເຮົາກໍມີສາມກໍ ສີ່ກໍ ມັນຈະອອກແບບວ່າບໍ່ຕົ້ມກໍໄດ້ນີ້ ໜໍ່ນີ້ ແກງໂລດ ແຕ່ວ່າຫຼືວ່າຢາກຕົ້ມກໍແລ້ວແຕ່ຜູ້ມັກເນາະ ແຕ່ວ່າຂ້າພະເຈົ້າໄດ້ຕົ້ມໄດ້ແລ້ວ ຫາກບໍ່ຂົມພີ່ນ້ອງເອີຍ ເດີພີ່ນ້ອງ ນີ້ກໍເປັນໜໍ່ບົງຫວານນີ້ນະ ໄດ້ສອງສາມໜໍ່ ໜໍ່ບົງຫວານເຮົາ ຫາແລ້ວກໍຈະໄດ້ປະມານນີ້ພີ່ນ້ອງ ໄດ້ຫຼາຍເຕີບ ພໍໄດ້ແກງເນາະພີ່ນ້ອງເນາະ. ມາເດີ ມາເດີ ອອກສວນມື້ນີ້ ອອກໄປກິນຢູ່ສວນ ໄປ ໂອເຄພີ່ນ້ອງ.